ຕ້ອງຮັກສາປ່າປົກຫຸ້ມ86% ໃນເຂດອຸທິຍານແຫ່ງຊາດນາກາຍນ້ຳເທີນ. ກອງປະຊຸມສະໄໝສາມັນຄັ້ງທີ 21 ຂອງຄະນະກຳມະການບໍລິຫານອຸທິຍານແຫ່ງຊາດນ້ຳກາຍນ້ຳເທີນ ທີ່ຈັດຂຶ້ນໃນຕົ້ນເດືອນພຶດສະພາ 2025 ນີ້, ທ່ານ ສີທັດ ພິມມະຈັນ ຫົວໜ້າກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ໄດ້ລາຍງານໃຫ້ຮູ້ວ່າ ອຸທິຍານແຫ່ງຊາດນາກາຍນ້ຳເທີນ ມີເນື້ອທີ່ທັງໝົດ 427,770 ເຮັກຕາ, ກວມເອົາສອງແຂວງ ຄື ແຂວງຄຳມ່ວນ ແລະ ແຂວງບໍລິຄຳໄຊ, ມີປ່າປົກຫຸ້ມ86%, ປະກອບມີສັດປ່າທັງໝົດຫ້າຊະນິດພັນ, ໃນນີ້ 92 ຊະນິດພັນລ້ຽງລູກດ້ວຍນ້ຳນົມ, 29 ຊະນິດພັນເລືອຄານ, 25 ຊະນິດພັນເຄິ່ງບົກເຄິ່ງນ້ຳ, 403 ຊະນິດພັນນົກ ແລະ 69 ຊະນິດພັນປາ. ແນວໃດກໍຕາມ, ປະຊາຊົນທີ່ອາໄສຢູ່ອ້ອມຮອບແມ່ນຍັງທຸກຍາກ, ອີງໃສ່ການເຮັດກະສິກຳແບບທຳມະຊາດ, ລ່າສັດເພື່ອກິນ ແລະ ເກັບເຄື່ອງປ່າຂອງດົງ. ໄພຂົ່ມຂູ່ສ່ວນໃຫຍ່ແມ່ນການຕັດໄມ້ທຳລາຍປ່າ, ລ່າສັດປ່າ, ສັດນ້ຳຜິດກົດໝາຍ, ເກັບເຄື່ອງປ່າຂອງດົງຜິດກົດໝາຍ, ການເຂົ້າປ່າສະຫງວນທີ່ຜິດລະບຽບກົດໝາຍ. ດັ່ງນັ້ນ, ການຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ຈຶ່ງເນັ້ນໃສ່ການປົກປັກຮັກສາປ່າໄມ້ ແລະ ສັດນ້ຳສັດປ່າທີ່ຍັງຄົງຄວາມອຸດົມສົມບູນໃຫ້ຫຼາຍທີ່ສຸດ, ໂດຍເປົ້າໝາຍແຕ່ປີ 2022 ຫາ 2026 ແມ່ນຈະຫຼຸດຜ່ອນໄພຂົ່ມຂູ່ໃຫ້ໄດ້ 40%, ຍົກສູງຊີວິດການເປັນຢູ່ໃຫ້ດີຂຶ້ນ ແລະ ຮັກສາປ່າປົກຫຸ້ມໃຫ້ໄດ້ 86%. ນອກຈາກນີ້, ໃນທີ່ປະຊຸມຍັງຍົກໃຫ້ເຫັນຜົນງານອັນພົ້ນເດັ່ນ, ບັນດາຂໍ້ຄົງຄ້າງ ແລະ ປາກົດການຫຍໍ້ທໍ້ຕ່າງໆ ທີ່ເປັນສາເຫດເຮັດໃຫ້ຊັບພະຍາກອນປ່າໄມ້ ແລະ ທີ່ດິນປ່າໄມ້ໃນເຂດດັ່ງກ່າວ ຖືກບຸກລຸກ, ຈັບຈອງ ແລະ ທຳລາຍຢ່າງຕໍ່ເນື່ອງ. ຫຼັງຈາກນັ້ນ, ຜູ້ແທນກອງປະຊຸມກໍໄດ້ພ້ອມກັນສົນທະນາ, ປະກອບຄຳເຫັນຢ່າງສ້າງສັນ ແລະ ກົງໄປກົງມາ, ແນໃສ່ການແກ້ບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສະພາບປັດຈຸບັນ ເພື່ອເປັນແນວທາງໃນການກຳນົດທິດທາງແຜນການ ແລະ ມາດຕະການແກ້ໄຂໃນຕໍ່ໜ້າ ໃຫ້ຖືກຕ້ອງກັບສະພາບຄວາມເປັນຈິງໃນທ້ອງຖິ່ນ, ເພື່ອເຮັດໃຫ້ວຽກງານການຄຸ້ມຄອງ, ປົກປັກຮັກສາອຸທິຍານແຫ່ງຊາດນາກາຍນ້ຳເທີນ ໄດ້ມີປະສິດທິພາບ ແລະ ສາມາດຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ໃນຕອນທ້າຍຂອງກອງປະຊຸມ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ທັງເປັນປະທານຄະນະກຳມະການບໍລິຫານອຸທິຍານແຫ່ງຊາດນາກາຍນ້ຳເທີນ ໄດ້ມີຄຳເຫັນແລກປ່ຽນບາງຈຸດ ເພື່ອເປັນແນວທາງໃນການຈັດຕັ້ງປະຕິບັດຕໍ່ໄປຄື: ໜຶ່ງ, ໃຫ້ຈັດສັນງົບປະມານເຂົ້າໃສ່ວຽກປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ອາໄສຢູ່ໃນ ແລະ ອ້ອມຮອບເຂດອຸທິຍານແຫ່ງຊາດເປັນສ່ວນໃຫຍ່. ສອງ, ມອບໃຫ້ກົມປ່າໄມ້ເປັນໃຈກາງ, ສົມທົບກັບກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ແລະ ພາກສ່ວນທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 20/ນຍ ລົງວັນທີ 5 ພະຈິກ 2024 ໃຫ້ປາກົດຜົນເປັນຈິງ, ປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອກະກຽມສະເໜີອຸທິຍານແຫ່ງຊາດນາກາຍນ້ຳເທີນ ເຂົ້າໃນບັນຊີລໍຖ້າ ເພື່ອພິຈາລະນາເປັນມໍລະດົກໂລກ. ສາມ, ໃຫ້ກົມປ່າໄມ້ ແລະ ກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ສືບຕໍ່ຄົ້ນຄວ້າ, ສ້າງກົນໄກປະສານງານ, ກົນໄກດ້ານການເງິນ ແລະ ວິທີການອື່ນໆ ເພື່ອສ້າງແຮງຈູງໃຈແກ່ປະຊາຊົນທີ່ອາໄສຢູ່ໃນ ແລະ ອ້ອມຂ້າງເຂດປ່າສະຫງວນ ໃຫ້ເຂົ້າມາມີສ່ວນຮ່ວມ. ສີ່, ໃຫ້ກົມປ່າໄມ້, ກົມຈັດຕັ້ງ ແລະ ພະນັກງານ ແລະ ພາກສ່ວນກ່ຽວຂ້ອງ ປະສານສົມທົບຕິດຕາມກວດກາ ແລະ ປັບປຸງຄືນໂຄງປະກອບສ້າງດ້ານບຸກຄະລາກອນຂອງກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ໃຫ້ມີປະສິດທິພາບ, ຮັບປະກັນໄດ້ທັງຄຸນນະພາບ ແລະ ປະລິມານ. ສະເໜີໃຫ້ອົງການປົກຄອງທ້ອງຖິ່ນສືບຕໍ່ກວດກາຕິດຕາມ ແລະ ຊຸກຍູ້ສະໜັບສະໜູນກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ໃນການຈັດຕັ້ງປະຕິບັດວຽກງານຄຸ້ມຄອງ, ປົກປັກຮັກສາຊັບພະຍາກອນທຳມະຊາດ, ຊີວະນານາພັນ ແລະ ການພັດທະນາປັບປຸງຊີວິດການເປັນຢູ່ ຄຽງຄູ່ກັບການອະນຸລັກ ແລະ ວຽກງານຕ່າງໆທີ່ກ່ຽວຂ້ອງໃຫ້ເປັນລະບົບ ແລະ ປົກກະຕິ ເພື່ອສ້າງອຸທິຍານແຫ່ງຊາດດັ່ງກ່າວເປັນຕົວແບບໃນການຄຸ້ມຄອງ, ປົກປັກຮັກສາປ່າໄມ້ ແລະ ຊີວະນານາພັນ ຢ່າງມີປະສິດທິພາບຕາມທິດສີຂຽວ ແລະ ພັດທະນາແບບຍືນຍົງ. ສະບາຍດີ, ທ່ານກຳລັງຊອກດິນຢູ່ແມ່ນບໍ່? ແນະນຳດິນຈັດສັນແບ່ງຂາຍ ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຢູ່ໃກ້ໆຕະຫຼາດດົງຄຳຊ້າງນີ້ ຍັງມີຫຼາຍຕອນໃຫ້ທ່ານໄດ້ເລືອກ ຫຼື ມາແທກຕາມຄວາມຕ້ອງການເລີຍ. ລາຄາຈັບຕ້ອງໄດ້, ສາມາດຈ່າຍສົດ ຫຼື ຜ່ອນກໍໄດ້. ດິນງາມ, ທຳເລດີ, ເຂດຊຸມຊົນ, ເສັ້ນທາງຫຼັກສ່ວນຫຼາຍເປັນຄອນກຣີດທັງໝົດ. ໄປວິທະຍາໄລດົງຄຳຊ້າງ, ຕະຫຼາດ, ຂົວມິດຕະພາບລາວໄທກໍສະດວກສະບາຍ, ເໝາະແກ່ການປຸກສ້າງທີ່ຢູ່, ຫ້ອງເຊົ່າ, ສ້າງເກັບສິນຄ້າ ຫຼື ຊື້ໄວ້ເກັງກຳໄລໃນອະນາຄົດຍິ່ງດີ. ໂຄງການພວກເຮົາມີທາງປູຢາງກວ້າງ 6 ແມັດ, ມີນ້ຳປະປາ, ໄຟຟ້າ, ພ້ອມຂອງແຖມດິນຈີ່ຊີມັງ, ເສົາຮົ້ວ. ທີ່ສຳຄັນໄດ້ໃບຕາດິນຂອບທອງ, ຈ່າຍກ່ອນ 30 ເປີເຊັນ, ເຂົ້າມາປຸກສ້າງໄດ້ເລີຍ. ສົນໃຈສອບຖາມທີ່ເບີ 020 5992 6995, 020 5504 3399. ບຸນລ້ຽງດິນຈັດສັນແບ່ງຂາຍ.